ກອງບັນຊາການທະຫານແຂວງບໍລິຄຳໄຊ ປິດຊຸດອົບຮົມບຳລຸງວິຊາສະເພາະສື່ສານຊຸດທີ 14 ໂດຍການເປັນປະທານຂອງສະຫາຍພັນໂທ ແກ້ວອຸດອນ ເພັງພະຈັນ ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງບໍລິຄຳໄຊ, ມີແຂກຖືກເຊີນ, ພະແນກສື່ສານ, ພະນັກງານນັກຮົບ ພາຍໃນກອງຮ້ອຍ 238 ແລະ ນັກອົບຮົມວິຊາສະເພາະສື່ສານເຂົ້າຮ່ວມ, ເຊິ່ງໄດ້ຈັດຂຶ້ນໃນທ້າຍເດືອນພະຈິກຜ່ານມາ. ສະຫາຍພັນໂທ ແສງວອນ ຫຼ່ຽມພົມເມືອງ ຫົວໜ້າພະແນກສື່ສານກອງບັນຊາການທະຫານແຂວງບໍລິຄຳໄຊ ສະຫຼຸບວຽກງານອົບຮົມບຳລຸງວຽກງານວິຊາສະເພາະ. ຜ່ານການອົບຮົມບຳລຸງວຽກງານວິຊາສະເພາະສື່ສານຄັ້ງນີ້, ບັນດາສະຫາຍໄດ້ເອົາໃຈໃສ່ຕໍ່ການຮຽນການສອນຂອງຄູອາຈານໄດ້ເປັນຢ່າງດີ, ມີສະຕິຕື່ນຕົວສູງຕໍ່ການຈັດຕັ້ງເອກະສານອົບຮົມ ເປັນຕົ້ນແມ່ນເອກະສານຈາກແຕ່ລະຊະນິດຕາມຂັ້ນເທິງປະກອບໃຫ້. ນອກນັ້ນຍັງໄດ້ອົບຮົມເອກະສານຕິດຕໍ່ໄຟຟ້າພື້ນຖານ, ໄຟຟ້າຕາຂ່າຍ, ໂທລະສັບທາງສາຍ, ການຕິດຕັ້ງອັງແຕນແຕ່ລະຊະນິດ, ວຽກງານປົກປັກຮັກສາບັນດາຂໍ້ກຳນົດກົດລະບຽບຕ່າງໆ ແລະ ໜ້າທີ່ຂອງນັກສາຍສື່ສານທີ່ໄດ້ຮັບການປັບປຸງໃໝ່ຈາກກົມສື່ສານ. ຜ່ານການອົບຮົມສາມາດສະຫຼຸບໄດ້ນັກຮຽນຂັ້ນເກັ່ງ ສາມສະຫາຍ, ຂັ້ນກາງ 14 ສະຫາຍ. ໃນພິທີຍັງໄດ້ມອບໃບຢັ້ງຢືນໃຫ້ບັນດານັກຝຶກອົບຮົມ ແລະ ມອບຂອງຂວັນທີ່ລະນຶກໃຫ້ນັກຮຽນດີຮຽນເກັ່ງ ຈຳນວນສາມສະຫາຍຕື່ມອີກ.